ບໍ່ ເຫັນແຕ່ສາຍໄຟຫັ້ນ. ປາຢູ່ບໍ່ນໍ? ປາຄໍ່ຫຼືປາເຄັງ? ປາໂລມາ ຕັດຫງຽງ ຕົ້ມໄດ້ ຊຸກໆໆ ຕົ້ມໃສ່ມົດແດງ ງຽບແທ້ ຢ່າເວົ້າເດີ ບໍ່ມີຫຍັງ. ຖືກປາໂລມາ ບໍ່ມີຫງຽງ. ໂອ້ ຂ້ອຍກໍສອນໃຫ້ແດ່ແມ ວິທີເຮັດນະ. ເຮົາເອົາໄມ້ສີ່ແຜ່ນມາຕໍ່ຕິດກັນແລ້ວກໍແລ້ວ ແລ້ວໃສ່ໜອງ ເມື່ອເຮັດ ໂຕນີ້ ໂອ້ ແນ່ນອນ ແນ່ນອນ ບໍ່ໄດ້ຕີງໃດ ມັນເຮັດໂຄໂລຢູ່. ໂຍມເໝີຍກະດອກອອກ ມັນຫາໄຂ່. ໂອ້ຍ ມີ ວ້າຍ ສອງ ສາມ ປາດຸກ ສາມ ສອງໂຕ ສາມ ປາດຸກ. ມັນເຂົ້າມາໄຂ່ ມັນຫຍັງເດ້ ເທື່ອລະສອງໂລດ ດຽວນີ້ມັນຫາໄຂ່ເດ້. ປາຄູ່ມື້ນີ້ມັນມາຫາໄຂ່. ແจ๋ວ ໄປ ຢ່າເວົ້າຫຼາຍ ເອົາໄປຕົ້ມ ຈຽບ ຕູດມັນ ມາເບິ່ງ ມັນຈະຕູດໄດ້. ມັນ ປາມັນຫາໄຂ່. ໝົດເທົ່ານີ້ບໍ່? ມາແຕ່ໝົດນີ້ບໍ່? ຢູ່ພຸ້ນບໍ່ຖືກ ຢູ່ພຸ້ນບໍ່ ພຸ້ນເນາະ ປາດຸກ. ຈັບມາເລີຍ. ໂຫ ມັນສົມເຮົາຫັ້ນໝົດ. ປາດຸກຕົ້ມປົ່ນນະ. ໜັກແທ້ບໍ່ນີ້? ໜັກ ໜັກແລ້ວ ໄມ້ສີ່ແຜ່ນ. ອີກຕາມເອົາໄມ້ບາງກໍບໍ່ໄດ້. ເອົາໄມ້ສັກເຮັດຈັ່ງບໍ່ເນາະ. ນີ້ເນາະ ໄມ້ສັກກໍໜັກຄືກັນ ມັນແຊ່ນ້ຳຢູ່ຕະຫຼອດ ມັນກໍແຫ້ງ. ໄມ້ອັນນີ້ນະເດ້ງບາດ ໄມ້ຍ່າງບໍ່ອັນນີ້? ຕົ້ມປົ່ນໄດ້ຢູ່ແລ້ວ. ໃສ່ແບບໃດ? ໃສ່ລອງມາດູນະ.